ສະບາຍດີຕອນເຊົ້າເນາະເພື່ອນໆທຸກຄົນ. ໃນຄລິບນີ້ເນາະ ແອດກໍຈະພາໄປເບິ່ງຄ່າວໆໃນທີ່ແອດມາຫຼິ້ນເນາະ ທີ່ມາຢູ່ນະເນາະ. ກໍຄືຕອນນີ້ກຳລັງອອກຈາກທີ່ພັກເພື່ອຈະໄປກິນເຂົ້າເນາະ ໄປທີ່ຮ້ານຍາດເນາະ. ກໍຄືຈະໄປແຖວຕະຫຼາດອຳມອນພັນເນາະ ແຖວໆ ມ.ກະເສດເນາະ ຄືກົງກັນຂ້າມເລີຍເນາະ. ເຊິ່ງແອດກໍຄ່ອຍເລາະໄປຢ່າງນີ້ເນາະ ແຕ່ກໍບໍ່ຮູ້ຄືກັນວ່າໄປຢ່າງໃດ. ອັນນີ້ກໍໄດ້ເອີ້ນເນາະ ເອີ້ນລົດໂບດ ຫຼືວ່າແທັກຊີຫຍັງກໍໄດ້ເນາະ ເຊິ່ງສະດວກສະບາຍແຫຼະເນາະ. ກໍມີແຕ່ເອີ້ນລົດມາຮັບເອົາ ແລ້ວກໍໝາຍຈຸດມາກທີ່ເຮົາຈະໄປເນາະ. ເຊິ່ງຈະເປັນແນວໃດ ຄລິບນີ້ກໍໄປເບິ່ງນຳກັນເລີຍເນາະ. ເບິ່ງຈາກການແຕ່ງໂຕຂອງຂ້ອຍ ສະໄຕຄົນກຸງເທບວ່າຊັ້ນ. ດູ ເບິ່ງອັນ ເອົາ ເຂົາຈັດຊຸດໃຫ້ເລີຍ ເສື້ອໂຕໃຫຍ່ ແຕ່ຕິດບັນຫານີ້ເສື້ອງາມຢູ່ເດ້ ບັນຫານີ້ ເຂົ້າໃຈວ່າຊົງມັນຕ້ອງເປັນແບບນີ້. ຕ້ອງຊົງຂາໃຫຍ່ໆຊິທຸກຄົນເດ້. ເລື່ອງການແຕ່ງໂຕກໍຕ້ອງເຮັດຕາມເພິ່ນເນາະ. ກໍໂອເຄເນາະ ກໍຖືວ່າສວຍງາມເນາະ. ອັນນີ້ຈະເປັນຊຸດທີ່ນ້ອງສາວເພິ່ນຊື້ໄວ້ໃຫ້ຫັ້ນແຫຼະ. ແຖວໆນີ້ກໍຈະເປັນຕຶກທີ່ວ່າເປັນນັກຮຽນເນາະ ມະຫາວິທະຍາໄລກະເສດເນາະ ເພິ່ນຈະເປັນຄອນໂດຢູ່ເລີຍ. ອັນນີ້ແອດກໍໄດ້ມາພັກຢູ່ນີ້ປະມານຄືນໜຶ່ງນະ. ກຳລັງຈະຍ່າງໄປກິນເຂົ້າເນາະ ກໍຊົງຈະລາມແດ່ເນາະ ກໍຄືຂາຍາວ ແລ້ວກໍຊົງຂາໃຫຍ່. ແອດກໍບໍ່ລຶ້ງປານໃດເນາະ ແຕ່ກໍເທ່ດີເນາະ ສະໄຕນີ້ ປ່ຽນລຸກໃໝ່ກໍດີ. ໄປຫາກິນເຂົ້າກັນເລີຍ. ເຊິ່ງຮ້ານແອດຈະໄປກິນເຂົ້າກໍຄືເປັນຮ້ານຂອງຍາດເນາະ ຈະຢູ່ທີ່ຕະຫຼາດອຳມອນພັນເລີຍເນາະ ຢູ່ແຖວ ມ.ກະເສດເນາະ ກົງກັນຂ້າມ ມ.ກະເສດເນາະ. ໃຜໄປໃຜມາກໍລອງມາຊິມໄດ້ເນາະ ຈະເປັນຮ້ານມາໝີ່ເນາະ ກໍຄືມາໝີ່ເນຍ ໄຂ່ຈັບກັງເລີຍເນາະ ກາກໝູສູດໂບລານເລີຍເນາະ. ກໍຄືປັງແຮງເນາະ ຮ້ານນີ້ຖືວ່າແຊບເນາະ. ໃຜທີ່ວ່າຄົນລາວ ຫຼືວ່າເພື່ອນໆຄົນໄທເນາະ ທີ່ວ່າຕິດຕາມກໍສາມາດມາອຸດໜູນຊ່ອຍເພິ່ນໄດ້ເນາະ ຮັບຮອງວ່າແຊບເນາະ. ເຊິ່ງຈະມີຫຼາຍແບບໃຫ້ເລືອກເນາະ ຈະເປັນກ້ຽວໝູກັບມາໝີ່ໄຂ່ກາກໝູ ໝູແດງກໍມີເນາະ ແລ້ວແຕ່ເພື່ອນໆມັກເລີຍ ສັ່ງເພິ່ນໄດ້ເນາະ. ສຳລັບຢາກສັ່ງກັບບ້ານກໍສາມາດສັ່ງກັບບ້ານໄດ້ເລີຍເນາະ ຫຼືວ່າບໍ່ສະດວກກໍສາມາດສັ່ງທາງໄລນ໌ແມນ ຫຼືວ່າແກັບ ກໍສາມາດສັ່ງໄດ້ເນາະ. ອັນນີ້ກໍຈະເປັນຂອງແກັບເນາະ ລູກຄ້າເພິ່ນສັ່ງໄວ້ເນາະ. ຫຼັງຖ້າໄປນານເນາະ ກໍເຖິງຄິວເຮົາແລ້ວເນາະ ກໍຄືໄດ້ກິນເນາະ. ແອດຈະໄດ້ເປັນໝູແດງເນາະ ພ້ອມດຽວກັບກ້ຽວເນາະ. ເຊິ່ງອາຫານທຸກຢ່າງມັນກໍຕ້ອງມີຕົ້ນຕຳລັບຂອງມັນເນາະ. ນີ້ກໍຄືຂາດບໍ່ໄດ້ເນາະ ກໍຄືຕ້ອງໄດ້ໃສ່ນ້ຳຈິ້ມສູດເດັດທາງຮ້ານເນາະ ກໍຕ້ອງໄດ້ໃສ່ເນາະ. ເຊິ່ງແອດບໍ່ໄດ້ປຸງຫຍັງຫຼາຍເນາະ ກໍຄືໃສ່ແຕ່ນ້ຳຈິ້ມໄປລະແລ້ວເນາະ. ໃສ່ຕາມໃຈເພື່ອນໆເລີຍ ເຊິ່ງຈະບໍ່ເຜັດເນາະ ແຕ່ວ່າຈະອອກຫວານໆ ຫວານເຄັມນິດໜຶ່ງ ແລ້ວກໍອອກຈະສົ້ມໜ້ອຍໜຶ່ງເນາະ. ກໍຖືວ່າຕ້ອງກິນຄູ່ກັບຕົວນີ້ເລີຍເນາະ ກໍຄືໃສ່ໄປ ໃສ່ນ້ຳຈິ້ມໄປ ກໍຄືບໍ່ຕ້ອງປຸງຫຍັງເລີຍເນາະ ກໍຄືເປັນສູດທາງຮ້ານເພິ່ນເລີຍເນາະ ກໍຄືກິນແບບນັ້ນເລີຍເນາະ. ເຊິ່ງກໍຖືວ່າໂອເຄເນາະ ບັນລະຍາຍຫຼາຍບໍ່ໄດ້ ກໍໃຫ້ເພື່ອນໆເນາະ ມາລອງດ້ວຍຕົນເອງເນາະ ວ່າແຊບຫຼືບໍ່ແຊບເນາະ. ເຊິ່ງສຳລັບແອດເນາະ ກໍໂອເຄເນາະ. ຫຼັງຈາກອີ່ມແລ້ວເນາະ ແອດກໍວ່າຈະໄປຫາຍ່າງເລາະຈັກໜ້ອຍເນາະ. ອັນນີ້ກໍຢອກນ້ອງເພິ່ນໜ້ອຍໜຶ່ງ ເພິ່ນເປັນຄົນພະມ້າເນາະ ເປັນລູກຈ້າງນີ້. ກໍຄືແອດຈະໄປຍ່າງຫຼິ້ນເນາະ ກໍຄືຄົນຫຼາຍເນາະ ແຕ່ລະແລງເນາະ. ອັນນີ້ຈະເປັນຢູ່ຕະຫຼາດອຳມອນພັນເລີຍເນາະ ນີ້ຄົນຈະຫຼາຍເນາະ ມັນຈະມີຮ້ານຄ້າຫຼາຍໆເນາະ. ອັນນີ້ກໍຈະເປັນນ້ຳເນາະ ນ້ຳທາງຮ້ານເລີຍເນາະ ເປັນນ້ຳໃບເຕີຍໃສ່ວຸ້ນເນາະ. ອັນນີ້ຈະເປັນ ເມື່ອເຮົາຍ່າງອອກມາຈະເປັນເສັ້ນຫຼັກເນາະ ຄືເສັ້ນຕັດໃສ່ກັບພະຫົນໂຍທິນເນາະ ເສັ້ນຫຼັກ ແລ້ວກໍຈະເປັນເສັ້ນຖະໜົນງາມວົງວານເນາະ ຖ້າແອດຈຳບໍ່ຜິດກໍປະມານນັ້ນເນາະ. ແອດກໍຈະຍ່າງຂ້າມສະພານເນາະ ອັນນີ້ຈະເປັນທາງອຸໂມງເນາະ ເສັ້ນງາມວົງວານເນາະ. ຄືລົດຊ່ວງນີ້ບໍ່ຕິດເນາະ ແຕ່ວ່າແອດມາຕອນນັ້ນລົດຕິດເຕັມເລີຍເນາະ. ກໍຄືສ້າງສະພານມາແລ້ວກໍຈະມາຢູ່ທີ່ເຂດ ມ.ກະເສດເລີຍເນາະ ກໍຄືມະຫາວິທະຍາໄລກະເສດສາດເນາະ ແຂວງລາດຍາວ ເຂດບາງເຂນເນາະ ກຸງເທບເລີຍເນາະ. ເຊິ່ງແອດກໍຈະມາຍ່າງເລາະເບິ່ງວິວເນາະ ຈະມີຄົນມາອອກກຳລັງກາຍແຖວນີ້ຫຼາຍເນາະ ແຕ່ລະແລງເນີ້ຍຈະແລ່ນຫຼິ້ນແບບນີ້. ສຳລັບຄລິບນີ້ເນາະ ແອດກໍຈະຂໍຈົບພຽງເທົ່ານີ້ເນາະ ກໍຄືມື້ນີ້ເນາະ ຂອງວັນເນາະ ກໍພົບກັນໃນ EP ໜ້າເນາະ ວ່າຈະເປັນຈັ່ງໃດເນາະ. ສະບາຍດີເນາະ.